ມື້ນີ້ວ່າງໆເນາະ ກະຈະມາເວົ້າກ່ຽວກັບອີກເລື່ອງໜຶ່ງທີ່ວ່າໜ້າສົນໃຈກ່ຽວກັບການສ້າງລາຍໄດ້ເນາະ. ນັ້ນກໍຄືເນາະ ການສ້າງລາຍໄດ້ທາງຢູທູບ ຫຼືວ່າການສ້າງຊ່ອງຢູທູບແບບທີ່ຂ້ອຍເຮັດນີ້ນະ ຄືໃນປະເທດລາວເນາະ ມັນສາມາດສ້າງໄດ້. ອັນນີ້ຄືມັນຜ່ານມາຫຼາຍປີແລ້ວເນາະ ທີ່ວ່າມັນມີເງື່ອນໄຂ ໃນປະເທດລາວສາມາດສ້າງລາຍໄດ້ໄດ້ຈາກຢູທູບ ຖືວ່າເປັນເລື່ອງປົກກະຕິແລ້ວອັນນີ້. ແຕ່ວ່າມັນຈະມີເນາະ ວິທີການເຊື່ອມຕໍ່ກັບບັນຊີແມ່ນຫຍັງຕ່າງໆ ເພື່ອຮັບເງິນ ອັນນັ້ນຈະເປັນອີກແບບໜຶ່ງເນາະ. ແຕ່ວ່າຖ້າວ່າສ້າງລາຍໄດ້ປົກກະຕິ ຄືເຮົາສາມາດສ້າງໄດ້ເນາະ ອັນນີ້ ຄືຂ້ອຍກະ ມັນມີຊ່ອງຢູ່ອີກຊ່ອງໜຶ່ງທີ່ວ່າຂ້ອຍເຮັດເນາະ. ທີ່ຈິງຂ້ອຍເຮັດຫຼາຍຊ່ອງແລ້ວແຫຼະ ແຕ່ວ່າຊ່ອງໜຶ່ງມັນຜ່ານໃນການສ້າງລາຍໄດ້ໄດ້ແລ້ວ ສ້າງໄດ້ ແຕ່ວ່າມັນກະບໍ່ໄດ້ວ່າເຈົ້າຈະລວຍຂຶ້ນມາເລີຍດອກ. ຖ້າວ່າສ້າງໄດ້ມັນລວຍແລ້ວມັນ ຂ້ອຍກະໄປຊື້ຊ່ອງເຂົາຫັ້ນມາ ແລ້ວກະໄດ້ຊ່ອງທີ່ມັນເປີດສ້າງລາຍໄດ້ຫັ້ນນະມາ ແລ້ວກະເປີດຈັກ 10 ຊ່ອງເນາະ ຂ້ອຍກໍຄືຈະລວຍ. ແຕ່ວ່າຖ້າເຈົ້າຄິດຈະສ້າງ ຫຼືວ່າເຈົ້າຢາກຈະເຮັດຄອນເທັນແບບຂ້ອຍ ຫຼືວ່າເຈົ້າຢາກທ່ອງທ່ຽວ ຣີວິວອາຫານ ຫຼືວ່າເຮັດແມ່ນຫຍັງຕ່າງໆຫັ້ນນະ ເຈົ້າສາມາດເຮັດໄດ້ເນາະ. ນີ້ແຕ່ວ່າເຈົ້າຕ້ອງມີຕີໂຈດໃຫ້ແຕກເນາະ ເຈົ້າຕ້ອງຮູ້ວ່າ ຜູ້ຊົມເຂົາຢາກໄດ້ຫຍັງ ເຂົາຢາກໄດ້ຫຍັງຈາກເຈົ້າ ເຂົາຢາກໄດ້ແບບສາລະບັນເທີງ ເຂົາວ່າເຂົາຢາກໄດ້ຄວາມຮູ້ ຫຼືວ່າເຂົາຢາກຕ້ອງການຫຍັງຈາກເຈົ້າຫັ້ນນະ. ອັນນັ້ນຄືເຈົ້າຕ້ອງເຮັດໃຫ້ໄດ້ນະ ເຈົ້າຕ້ອງດຶງດູດຄົນໃຫ້ໄດ້ວ່າຄົນເຂົາຢາກໄດ້ຫຍັງ. ແບບທີ່ຄົນເບິ່ງຊ່ອງຂ້ອຍເນາະ ຖ້າເບິ່ງພວກເຈົ້າກໍບໍ່ໄດ້ດອກ ອັນຄວາມບັນເທີງແມ່ນຫຍັງຕ່າງໆຫັ້ນນະ ຢ່າງເກັ່ງເຈົ້າກໍໄດ້ແຕ່ຄວາມຮູ້ເທົ່ານັ້ນແຫຼະ. ອັນແບບອັນທີ່ຂ້ອຍຈະເຮັດອັນຕະຫຼົກ ແບບແມ່ນຫຍັງຕ່າງໆ ຄືຂ້ອຍຍອມຮັບເນາະ ມັນນິໄສຂ້ອຍມັນເຮັດບໍ່ເປັນ ແຕ່ວ່າສາລະຄວາມຮູ້ ຫຼືວ່າສິ່ງທີ່ຂ້ອຍເຮັດ ປະສົບການແມ່ນຫຍັງຜ່ານມາ ແລ້ວມັນ ຂ້ອຍກໍມາເລົ່າໃຫ້ຟັງປະມານນີ້ແຫຼະ. ເອົາແບບງ່າຍໆນະ ມັນສາມາດສ້າງໄດ້ເນາະ ເງື່ອນໄຂງ່າຍໆ ຄືຜູ້ຕິດຕາມເນາະ 1000 ຄົນ ແບບຕົງໆວ່າຖ້າບໍ່ຮອດ 1000 ຄົນ ເຈົ້າກໍບໍ່ສາມາດຈະໄປສ້າງໄດ້ດອກ. ຖ້າວ່າ 500 ຄົນສ້າງໄດ້ບໍ່? 500 ຄົນເນາະ ຍອດຊົ່ວໂມງທຳອິດ ກໍຄືເງື່ອນໄຂກໍຄື 500 ຄົນ ແລ້ວມີຍອດຊົ່ວໂມງທີ່ຄົນເບິ່ງລວມເນາະ ພາຍໃນ 1 ປີນະ ເຈົ້າຕ້ອງຫາຢູ່ປະມານ 3000 ຊົ່ວໂມງ. ຖ້າວ່າເຈົ້າເຮັດໂຕນີ້ບໍ່ໄດ້ ຄືບໍ່ຕ້ອງເຮັດເນາະ. ຖ້າວ່າເຈົ້າເຮັດມາ ອາດໄດ້ເດືອນໜຶ່ງ 5 ຫຼຽນ 10 ຫຼຽນຊີ້ນະ 5 ຫຼຽນ 10 ຫຼຽນ ມັນບໍ່ພໍກິນດອກເຈົ້າ. ອັນເອົາໄວ້ງ່າຍ ຂ້ອຍໄປຮັບຈ້າງມື້ໜຶ່ງກໍໄດ້ລະ ອັນມື້ລະ ອັນສ່ຳອັນ 5 ຫຼຽນ 10 ຫຼຽນ ຂ້ອຍໄປນັ່ງຮັບຈ້າງກໍໄດ້. ອັນນີ້ເອົາແບບງ່າຍໆ ເຈົ້າຫາທັງເດືອນມັນກໍບໍ່ຄຸ້ມ. ມີແຕ່ວ່າຖ້າເຈົ້າເຮັດຢາກເປັນລາຍໄດ້ເສີມແມ່ນຫຍັງຕ່າງ ອັນນັ້ນແນະນຳເຮັດໄດ້ເນາະ. ເພາະວ່າເຮົາແບບມາເວົ້າໜ້າກ້ອງບໍ ຫຼືວ່າເຮົາເຮັດແມ່ນຫຍັງຕ່າງໆລົງໃນຊ່ອງ ລົງໄປນຳ ມັນອາດຈະມີແບບຄົນເຂົ້າມາຄອມເມັນ ແຊໃຫ້ກຳລັງໃຈ ຫຼືແມ່ນຫຍັງຕ່າງໆ. ແຕ່ບາງຄົນອາດຈະເຂົ້າມາເນາະ ເຂົາອາດຈະເວົ້າໃຫ້ ອັນນີ້ ຖ້າວ່າສະພາບຈິດໃຈເຈົ້າເວົ້າຫຍັງບໍ່ໄດ້ຖືກກະທົບກະເທືອນ ແລ້ວມັນ ໂອ້ ເປັນນັ້ນເປັນນີ້ເລີຍ ອັນນີ້ກໍຄືບໍ່ແນະນຳເນາະ ດຽວມັນກະທົບຈິດໃຈຊື່ໆ. ຖ້າວ່າກະທົບຈິດໃຈ ບໍ່ເປັນຫຍັງ ເຮົາເຮັດໂຕນີ້ບໍ່ດີ ດຽວເຮົາຈະແກ້ໄຂໃນວິດີໂອຂ້າງໜ້າ ເຮົາຈະເຮັດໃຫ້ມັນດີຂຶ້ນ. ອັນນີ້ແນະນຳວ່າ ຖ້າໃຈເຈົ້າສູ້ເນາະ ເຈົ້າບໍ່ຢ້ານຕາຍ ເຈົ້າເຮັດຕໍ່ມັນໄດ້. ເອົາເປັນງ່າຍໆເລີຍ ມັນສາມາດເຮັດໄດ້. ຖ້າວ່າໃຈເຈົ້າບໍ່ສູ້ບໍ່ໄດ້ ກໍຄື ໂອ້ ຢ່າແຫຼະ ອັນນັ້ນມັນບໍ່ໄດ້ມີຜົນຫຍັງດອກ ເຈົ້າກໍໄປເຮັດຢ່າງອື່ນມັນກໍດີກວ່າ ການຈະມາສ້າງລາຍໄດ້ເນາະ. ຖ້າບໍ່ຮອດ 100 ຫຼຽນ ມັນກໍບໍ່ສາມາດເບີກມາໄດ້. ອັນນີ້ຂັ້ນຕ່ຳເນາະ ມັນ 100 ຫຼຽນ. ອັນແລກໆ ຖ້າໂຕແມ່ນ 500 ຜູ້ຊົມ 500 ຜູ້ຕິດຕາມ ແລ້ວກໍແມ່ນ 3000 ຊົ່ວໂມງ ກໍຄືມັນເປີດເງື່ອນໄຂແບບວ່າເຮົາສາມາດສະໝັກໄດ້ກ່ອນ ແຕ່ມັນບໍ່ສາມາດສ້າງລາຍໄດ້ໄດ້ ມັນແຄ່ສະໝັກໄດ້ກ່ອນຊື່ໆ. ຂ້ອຍກໍສະໝັກໄດ້ກ່ອນ ແຕ່ມາເປີດສ້າງບໍ່ໄດ້ ເອົາໄວ້ງ່າຍ. ແຕ່ວ່າກໍຢ່າໄປເຮັດຜິດກົດມັນໄດ້ ມັນອັນຕະລາຍຄືກັນ ມັນກໍມີກົດຂອງມັນ ມີແຕ່ວ່າເຮົາພະຍາຍາມຫຼີກລ່ຽງໄດ້. ຖ້າຢາກຮູ້ດຽວມາ ດຽວຣີວິວເນາະ ຮອບໜ້າຮອບເນີນະ ບາງເທື່ອກໍມາຣີວິວວ່າກົດມັນມີຫຍັງແດ່. ແຕ່ວ່າຖ້າຫາໄດ້ແບບ 3000 ຊົ່ວໂມງ ແລ້ວກໍມີຜູ້ຕິດຕາມ 500 ຄືເຮົາກົດສະໝັກ ແລ້ວກໍເບິ່ງມັນວ່າ 3 ມື້ 5 ມື້ບໍ ມັນອະນຸມັດວ່າສາມາດ ຄລິບເຈົ້າແມ່ນຫຍັງຕ່າງໆ ມີເງື່ອນໄຂຜ່ານ ທາງເຮົາຮັບຮອງ ອັນນີ້ເຮົາກໍໄດ້ໄປ. ຖ້າຮອດຜູ້ຕິດຕາມ 1000 ປັບ ແລ້ວກໍ 4000 ຊົ່ວໂມງ ກໍຄືເຮົາກໍສາມາດເປີດສ້າງລາຍໄດ້ໄດ້. ມັນກໍມີເງື່ອນໄຂຕອກແຕກນັ້ນແຫຼະ ກົດງ່າຍໆໜຶ່ງ ຢັ້ງຢືນ ແລ້ວກໍແມ່ນຜ່ານ. ອັນນີ້ກໍແມ່ນຂັ້ນຕອນງ່າຍໆເນາະ ຂ້ອຍກໍເປີດສ້າງ ມັນກໍໄດ້ຢູ່ຊ່ອງໜຶ່ງເນາະ ແຕ່ວ່າມັນກໍບໍ່ໄດ້ຫຼາຍ. ຖ້າແບບຂ້ອຍເຮັດວຽກປົກກະຕິ ຄືຂ້ອຍກໍໄດ້ຫຼາຍກວ່າມັນເປັນ 10 ເທົ່າ 20 ເທົ່າພຸ້ນແຫຼະ. ມັນບໍ່ໄດ້ຫຍັງຫຼາຍ ແຕ່ວ່າອັນນັ້ນເຮົາເປັນສິ່ງທີ່ເຮົາຢາກເຮັດ ຈາກເວລາທີ່ຂ້ອຍວ່າງໆ ຂ້ອຍກໍມາເຮັດຊື່ໆ. ອັນນີ້ກໍເປັນແບບແຊໃຫ້ຟັງວ່າ ຖ້າໄດ້ 4,000 ຊົ່ວໂມງ 4,000 ຊົ່ວໂມງ ເຮົາເປີດສ້າງລາຍໄດ້ ເຮົາກໍສ້າງ. ແຕ່ວ່າເວລາເຮົາເຮັດນະ ເອົາໄປງ່າຍໆ ເຈົ້າແບບຜູ້ຊົມ ຜູ້ຕິດຕາມ ແມ່ນຫຍັງຕ່າງໆ ມັນຕ້ອງມາເບິ່ງມາອັນນັ້ນ ເຈົ້າມີປະຕິສຳພັນ ຫຼືວ່າເຈົ້າຕ້ອງມີວິວເນາະ. ຖ້າເປັນໄປໄດ້ ຖ້າຢາກໄດ້ແບບພໍກິນ ເຈົ້າກໍຕ້ອງມີປະມານ 2-3 ແສນ 2-3 ແສນວິວເນາະ ແບບວິວເບິ່ງແບບປະມານນັ້ນ. ຖ້າແບບເດືອນລະພັນ ເດືອນລະພັນຄືບໍ່ກຸ້ມຫຍັງ ບໍ່ໄດ້ຫຍັງລະ ໂຄສະນາມັນຂຶ້ນເນາະ ເອົາວ່າງ່າຍໆໄປ. ຕົວອັນນັ້ນເຂົາກໍຫັກໄປຢູ່ປະມານ 55 ເຮົາໄດ້ຢູ່ປະມານ 45 ເປີເຊັນ ຫຼືວ່າ ຈື່ບໍ່ໄດ້ລະ ໜ້າຈະທາງນັ້ນເຂົາຫັກໄປ 45 ເຮົາໄດ້ 55 ເປີເຊັນ. ແຕ່ວ່າຖ້າຢູ່ໃນລາວ ເອົາວ່າງ່າຍໆ ຄືຖ້າຢູ່ໃນລາວມັນ ເວລາມັນຈະມີເລດມາໃຫ້ເນາະ ຖ້າວ່າມັນຈະມີພວກໂຄສະນາແມ່ນຫຍັງຕິກຂຶ້ນມາຫັ້ນນະ ມັນມີຫຼາຍແບບເນາະ ມັນມີຜູ້ຊົມທີ່ວ່າເຂົາເຂົ້າມາຊົມ ກົດປັບແລ້ວໂຄສະນາຂຶ້ນ ອັນນັ້ນແມ່ນໜຶ່ງເນາະ ມັນສ້າງລາຍໄດ້ໄດ້. ອັນທີສອງ ຄືຜູ້ຊົມທີ່ເຂົ້າມາແລ້ວ ເຂົາມີ YouTube Premium ເນາະ ເຂົາສະໝັກໄວ້ ໂຄສະນາມັນຈະບໍ່ຂຶ້ນ ແຕ່ຖ້າເຂົາເບິ່ງເຮົາ ເຮົາກໍຈະໄດ້ສ່ວນແບ່ງຈາກໂຕຂອງ YouTube ມາຕ່າງຫາກ ທີ່ເຂົາຈ່າຍໃຫ້ YouTube ອັນນັ້ນມັນຈະມາເຂົ້າເຮົາພ້ອມ ແຕ່ກໍຄືມັນກໍເສດສ່ວນໜ້ອຍຢູ່ດີຫັ້ນແຫຼະ ມັນບໍ່ໄດ້ຫຍັງຫຼາຍ. ມັນກໍຕ້ອງແບບ ເຮົາຕ້ອງຫາຄອນເທັນວ່າເຈົ້າເປັນສາຍຫຍັງ ເຈົ້າຢາກເຮັດຫຍັງ ຄືເຈົ້າແບບ ຖ້າເຈົ້າຊິເຮັດນະ ວ່າງ່າຍ ເຈົ້າຕ້ອງມີຕົວຕົນ ມີຄອນເທັນ ມີຫຼັກການ ແມ່ນຫຍັງທີ່ວ່າຊັດເຈນ. ຢາກເຮັດທ່ອງທ່ຽວ ເຈົ້າກໍທ່ອງທ່ຽວ ຣີວິວ ຕັດວລັອກ ຕັດແມ່ນຫຍັງໄປໃຫ້ມັນໄດ້. ຖ້າວ່າຊິຣີວິວອາຫານ ເຈົ້າກໍເຮັດໄປໃຫ້ມັນໜ້າສົນໃຈ ແບບວ່າ ແບບຄົນທີ່ເບິ່ງທົ່ວໄປ ຂ້ອຍນັ່ງກິນເຂົ້າ ຂ້ອຍກໍຕ້ອງໄດ້ເປີດເບິ່ງເຈົ້າເພື່ອກິນເຂົ້າໃຫ້ໄດ້ ເພື່ອທີ່ມັນຈະແຊບ ເພື່ອທີ່ມັນຈະຣີວິວ. ເຈົ້າຕ້ອງຫາບົດແມ່ນຫຍັງຕ່າງໆ ຫຼືແມ້ແຕ່ອັນນີ້ນະ ອັນທີ່ຢູ່ຄໍຂ້ອຍນີ້ ໄມເນາະ ອາດຈະໄດ້ໃຊ້ ເຈົ້າອາດຈະໄດ້ໃຊ້ໄມຕັດສຽງ. ຂ້ອຍກໍໃຊ້ຕັດສຽງເປັນລະດັບຂັ້ນໜຶ່ງເນາະ ຂ້ອຍມີຕັດໄດ້ລະດັບດຽວ ແຕ່ກໍມັນກໍຖືວ່າໃຊ້ໄດ້. ອັນນີ້ມັນຕ້ອງມີອຸປະກອນ ມີແມ່ນຫຍັງເລັກໆນ້ອຍໆ ເຮົາກໍຕ້ອງອັບເກຣດໄປເນາະ. ແຕ່ວ່າສິ່ງທີ່ມັນຈະຕອບໂຈດໄດ້ແທ້ໆ ຄືເຮັດແນວໃດເນາະ ຈະສາມາດຕອບໂຈດໄດ້ວ່າ ອັນນີ້ເນາະ ເຮົາເຮັດແບບນີ້ ເຮົາຈະຜ່ານເນາະ ມັນຈະມີຜູ້ຊົມ ມີຜູ້ອັນນັ້ນເບິ່ງເລື້ອຍໆເນາະ. ຖ້າຈະເອົາແບບຜູ້ຊົມຫຼັກພັນຕໍ່ເດືອນ ຫຼືວ່າ 2,000 ມັນບໍ່ໄດ້ຫຍັງເລີຍ. ຂ້ອຍກັບຜູ້ຊົມຂ້ອຍຢູ່ປະມານ ຊ່ອງທີ່ເປີດສ້າງລາຍໄດ້ຢູ່ປະມານ 30,000 40,000 ຂ້ອຍກໍຍັງແທບຈະບໍ່ໄດ້ຫຍັງເລີຍ. ຖ້າເຈົ້າຈະເອົາແບບເລັກໆນ້ອຍໆ ມັນບໍ່ກຸ້ມກິນເນາະໃນຕອນນີ້ ແຕ່ວ່າອະນາຄົດມັນກໍບໍ່ແນ່. ຖ້າວ່າເຈົ້າຫາທາງໄປໄດ້ມັນກໍໄດ້ ແຕ່ຖ້າຫາທາງໄປບໍ່ໄດ້ ເຈົ້າກໍຕ້ອງຄິດອີກເທື່ອໜຶ່ງ ຫຼືບໍ່ກໍເບິ່ງໆຂ້ອຍໄປກໍໄດ້ ເພື່ອຂ້ອຍເວົ້າແມ່ນຫຍັງໄປລະ ມັນເຂົ້າກັບຊີວິດເຈົ້າ ແລ້ວເຈົ້າໄປປັບປຸງໄດ້ ມັນກໍດີ ແຕ່ຖ້າບໍ່ໄດ້ກໍສຸດແລ້ວແຕ່ເຈົ້າ.